ທ່ານຜູ້ຊົມທີ່ເຄົາລົບ, ໃນຂ່າວພາກຄ່ຳປະຈຳວັນໃນມື້ນີ້ ຈະພາທ່ານຜູ້ຊົມໄປຫວນຄືນເຖິງກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 17 ເຖິງວັນທີ 21 ມີນາ 2011 ໂດຍກອງປະຊຸມໃຫຍ່ຄັ້ງນັ້ນໄດ້ເປັນເອກະພາບກັນໃນການວາງຄາດໝາຍຮັບຮອງເອົານັ້ນ ແລະ ຕ້ອງໄດ້ສູ້ຊົນປະຕິບັດໃຫ້ໄດ້ ເພື່ອສ້າງພື້ນຖານໃຫ້ແກ່ການຫຼຸດພົ້ນອອກຈາກຄວາມດ້ອຍພັດທະນາໃນປີ 2020 ມານຳສະເໜີ. ລາຍລະອຽດເຊີນທ່ານຜູ້ຊົມຕິດຕາມຊົມໄດ້. ກອງປະຊຸມໃຫຍ່ຄັ້ງທີ 9 ຂອງພັກໄດ້ດຳເນີນໃນວັນທີ 17 ເຖິງວັນທີ 21 ມີນາ 2011 ທີ່ນະຄອນຫຼວງວຽງຈັນ, ມີຜູ້ແທນສົມບູນເຂົ້າຮ່ວມ 576 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 191,780 ສະຫາຍໃນທົ່ວປະເທດ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 9 ລວມທັງໝົດ 61 ສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ໃຫ້ມີຜົນສຳເລັດໃໝ່, ສ້າງບາດກ້າວບຸກທະລຸໃນການພັດທະນາໃຫ້ເປັນຈິງ ແລະ ນຳພາປະເທດຊາດກ້າວຂຶ້ນຢ່າງໜັກແໜ້ນຕໍ່ໄປ. ກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 9 ໄດ້ເປັນເອກະສັນຢ່າງສົມບູນ ເລືອກຕັ້ງສະຫາຍ ຈຸມມາລີ ໄຊຍະສອນ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກອີກສະໄໝໜຶ່ງ. ເລືອກຕັ້ງກຳມະການກົມການເມືອງປະກອບດ້ວຍ 11 ສະຫາຍ, ເລືອກຕັ້ງຄະນະເລຂາທິການສູນກາງພັກປະກອບດ້ວຍເກົ້າສະຫາຍ, ເລືອກຕັ້ງສະຫາຍ ບຸນຍັງ ວໍລະຈິດ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ພ້ອມນັ້ນ, ເລືອກຕັ້ງປະທານ, ຮອງປະທານຄະນະກວດກາສູນກາງພັກ. ກອງປະຊຸມໄດ້ຈັດຂຶ້ນພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີເປັນປຶກແຜ່ນທົ່ວປວງຊົນລາວ ແລະ ຄວາມເປັນເອກະພາບພາຍໃນພັກ, ເຊີດຊູບົດບາດ ແລະ ຄວາມສາມາດນຳພາຂອງພັກ, ສ້າງບາດກ້າວບຸກທະລຸໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່, ສ້າງພື້ນຖານອັນໜັກແໜ້ນໃຫ້ແກ່ການນຳເອົາປະເທດເຮົາຫຼຸດພົ້ນອອກຈາກຄວາມດ້ອຍພັດທະນາໃນປີ 2020 ແລະ ສືບຕໍ່ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 9 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ໄດ້ເປັນເອກະພາບຮັບຮອງເອົາຄາດໝາຍໃຫຍ່ທີ່ສຳຄັນຈຳນວນໜຶ່ງ ເພື່ອສູ້ຊົນປະຕິບັດສຳລັບໄລຍະແຕ່ນີ້ເຖິງປີ 2015 ໃຫ້ເປັນຈິງດັ່ງນີ້: ສະຖຽນລະພາບທາງດ້ານການເມືອງມີຄວາມໜັກແໜ້ນບົນພື້ນຖານການປັບປຸງລະບອບປະຊາທິປະໄຕປະຊາຊົນ ທີ່ພັກເຮົາເປັນແກນນຳ ໃຫ້ມີຄວາມໜັກແໜ້ນ, ໝັ້ນຄົງ ແລະ ມີປະຊາທິປະໄຕ, ຄວາມເປັນປຶກແຜ່ນພາຍໃນຊາດ, ຄວາມສາມັກຄີປອງດອງລະຫວ່າງເຜົ່າມີຄວາມໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດແຫ່ງຊາດຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ, ລວມຍອດມູນຄ່າຜະລິດຕະພັນ GDP ເພີ່ມຂຶ້ນ 8 ສ່ວນຮ້ອຍຂຶ້ນໄປໃນແຕ່ລະປີ ແລະ ເມື່ອຮອດປີ 2015 ລວມຍອດມູນຄ່າຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນບັນລຸ 1,700 ໂດລາສະຫະລັດ. ການພັດທະນາໄດ້ຫັນປ່ຽນໄປຕາມທິດທີ່ຍືນຍົງ ຍ້ອນການພັດທະນາທາງດ້ານສັງຄົມ. ເມື່ອຮອດປີ 2015 ອັດຕາສ່ວນຄອບຄົວທຸກຍາກຍັງເຫຼືອບໍ່ເກີນ 10 ສ່ວນຮ້ອຍຂອງຈຳນວນຄອບຄົວໃນທົ່ວປະເທດ. ສຳເລັດການສຶກສາຊັ້ນປະຖົມພາກບັງຄັບ ແລະ ຕົວເມືອງສ່ວນໃຫຍ່ມີລະດັບການສຶກສາຈົບມັດທະຍົມຕອນຕົ້ນ ແລະ ມີອາຍຸຍືນສະເລ່ຍ 68.3 ປີ, ບັນລຸເປົ້າໝາຍສະຫະສະຫວັດດ້ານການພັດທະນາ. ວັດທະນະທຳແຫ່ງຊາດຍັງຄົງຄຸນຄ່າອັນດີງາມ, ທັງໄດ້ຮັບການສືບທອດ ແລະ ເສີມຂະຫຍາຍໃຫ້ອຸດົມຮັ່ງມີ. ກອງປະຊຸມໃຫຍ່ເປັນເອກະພາບກັນວາງຄາດໝາຍທີ່ໄດ້ຮັບຮອງເອົານັ້ນ ທີ່ຕ້ອງສູ້ຊົນປະຕິບັດໃຫ້ໄດ້ ເພື່ອສ້າງພື້ນຖານໃຫ້ແກ່ການຫຼຸດພົ້ນອອກຈາກຄວາມດ້ອຍພັດທະນາໃນປີ 2020, ຫັນການພັດທະນາປະເທດໄປຕາມທິດເປັນອຸດສາຫະກຳ ແລະ ເປັນທັນສະໄໝ, ມີຄວາມໝັ້ນຄົງຍືນຍົງ. ເພື່ອເຮັດໃຫ້ບັນດາຄາດໝາຍສູ້ຊົນດັ່ງກ່າວນັ້ນປາກົດຜົນເປັນຈິງ, ກອງປະຊຸມໃຫຍ່ຍັງໄດ້ເປັນເອກະພາບກັນຮັບຮອງເອົາໜ້າທີ່ລວມດັ່ງນີ້: ຍຶດໝັ້ນການນຳພາການປ່ຽນແປງໃໝ່ຮອບດ້ານຢ່າງໜັກແໜ້ນ ແລະ ຖືກຕ້ອງຕາມຫົກຫຼັກການທີ່ວາງອອກ. ມີທັງຄວາມເດັດດ່ຽວປະດິດສ້າງໃນການຂຸດຄົ້ນກຳລັງແຮງສັງລວມ ແລະ ນຳໃຊ້ກາລະໂອກາດ ດ້ວຍການສ້າງບາດກ້າວບຸກທະລຸໃນສີ່ດ້ານໃຫ້ໄດ້ຄື: ຕ້ອງບຸກທະລຸ ໃຫ້ໄດ້ທາງດ້ານຈິນຕະນາການ ດ້ວຍການປົດປ່ອຍ, ແກ້ໄຂທັດສະນະແນວຄິດແບບຄຳພີ, ຮັກສາເດີມ, ຂີ້ຄ້ານມັກງ່າຍ, ຊ້າຍຈັດຂວາໂພດ, ຕ້ອງບຸກທະລຸຢ່າງແຂງແຮງທາງດ້ານການພັດທະນາຊັບພະຍາກອນມະນຸດ, ໂດຍສະເພາະທາງດ້ານການກໍ່ສ້າງ ແລະ ບຳລຸງຍົກລະດັບຄວາມຮູ້ຄວາມສາມາດໃນດ້ານຕ່າງໆຂອງພະນັກງານ ໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງການພັດທະນາ, ຕ້ອງບຸກທະລຸໃນດ້ານການແກ້ໄຂລະບອບລະບຽບ ການບໍລິຫານຄຸ້ມຄອງທີ່ຍັງກົດໜ່ວງອັດຕັນການຂະຫຍາຍຕົວຂອງການຜະລິດທຸລະກິດ ແລະ ການບໍລິການໃຫ້ຕົກໄປຢ່າງຂາດຕົວ. ຕ້ອງບຸກທະລຸໃນດ້ານການແກ້ໄຂຄວາມທຸກຍາກຂອງປະຊາຊົນ ດ້ວຍການຂຸດຄົ້ນແຫຼ່ງທຶນຕ່າງໆ ແລະ ດ້ວຍນະໂຍບາຍສົ່ງເສີມເປັນພິເສດ, ສ້າງພື້ນຖານໂຄງລ່າງທາງດ້ານເສດຖະກິດສັງຄົມຢ່າງມີຈຸດສຸມ ເພື່ອເປັນກຳລັງແຮງຊຸກດັນໃຫ້ແກ່ການພັດທະນາໃນຂົງເຂດອື່ນໆ. ເພື່ອເຮັດໃຫ້ຄາດໝາຍ ແລະ ທິດທາງລວມດັ່ງກ່າວປາກົດຜົນເປັນຈິງ, ພວກເຮົາຕ້ອງໄດ້ສຸມໃສ່ຈັດຕັ້ງປະຕິບັດວຽກງານຈຸດສຸມຈຳນວນໜຶ່ງໃຫ້ດີດັ່ງນີ້: ຕ້ອງເພີ່ມທະວີການສ້າງພັກດ້ານການເມືອງແນວຄິດ ແລະ ເອົາໃຈໃສ່ປັບປຸງວຽກງານຄົ້ນຄວ້າທິດສະດີຢ່າງຈົດຈ່ອ, ສືບຕໍ່ຍຶດໝັ້ນໃນທິດສະດີມາກ ແລະ ໃນອຸດົມການສັງຄົມນິຍົມ, ສືບຕໍ່ປັບປຸງພັກໃຫ້ເຂັ້ມແຂງທາງດ້ານການຈັດຕັ້ງ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພັກ, ພິເສດແມ່ນໃນອົງການການນຳສູງສຸດຂອງພັກ, ຍຶດໝັ້ນໃນຫຼັກການລວມສູນປະຊາທິປະໄຕ, ເສີມຂະຫຍາຍປະຊາທິປະໄຕໄປພ້ອມໆກັບການເພີ່ມທະວີລະບຽບວິໄນຢູ່ພາຍໃນພັກຢ່າງເຂັ້ມງວດ, ປັບປຸງແບບແຜນນຳພາ, ຍົກສູງຄວາມສາມາດກຳອຳນາດຂອງພັກ, ຍົກສູງຄຸນນະພາບຂອງວຽກງານກວດກາໄປພ້ອມໆກັບການຍົກລະດັບຄວາມສາມາດຂອງພະນັກງານກວດກາ, ປັບປຸງວຽກງານຄຸ້ມຄອງ ແລະ ປ້ອງກັນພັກໃຫ້ເປັນລະບົບ, ພິເສດ ການປົກປ້ອງແນວທາງການເມືອງ, ອົງການການນຳຂອງພັກ, ພ້ອມດ້ວຍການຈັດຕັ້ງຂອງພັກ ແລະ ສະມາຊິກພັກ, ພ້ອມດ້ວຍພະນັກງານສະມາຊິກພັກ ຕ້ອງມີການຝຶກຝົນຕົນເອງເປັນປະຈຳ, ວຽກງານພະນັກງານ ແລະ ການບຳລຸງສ້າງຖັນແຖວພະນັກງານໃຫ້ມີຄຸນນະພາບ. ພ້ອມກັນນັ້ນກໍປະຕິບັດໃຫ້ເປັນຈິງຕາມທິດນຳທີ່ວ່າ ສ້າງໃຫ້ຖັນແຖວພະນັກງານທີ່ສອດຄ່ອງກັບໂຄງປະກອບ, ພຽງພໍກັບຄວາມຕ້ອງການໂດຍພື້ນຖານ, ຄົບຊຸດ ແລະ ມີຖັນແຖວສືບທອດຕໍ່ເນື່ອງທີ່ໜັກແໜ້ນ, ມີການຄຸ້ມຄອງນຳໃຊ້ຢ່າງເໝາະສົມ ແລະ ມີປະສິດທິພາບ. ບັນດາໜ້າທີ່ທິດທາງຈຸດສຸມໃນແຕ່ລະດ້ານທີ່ກອງປະຊຸມໃຫຍ່ຄັ້ງທີ 9 ໄດ້ວາງອອກນັ້ນ ລ້ວນແຕ່ແນໃສ່ບາດກ້າວບຸກທະລຸໃນແຕ່ລະຂົງເຂດວຽກງານ. ສະນັ້ນ, ພວກເຮົາຕ້ອງຄົ້ນຄວ້າກຳແໜ້ນ ແລະ ປະຕິບັດຢ່າງເອົາຈິງເອົາຈັງ,